ຄລິບໂຕບໍ່ດີຫັ້ນ ຄລິບດີໆ ເຮົາລົງຕອນຜ່ານສະບາຍ ຄົນເບິ່ງຫຼາຍ. ຄົນເບິ່ງຫຼາຍ ເຮັດໃຫ້ຄົນດຶງດູດໃຫ້ເຈົ້ານະ. ໂອ້ ບໍ່ຄຳສີ ຢ່າຢອກເດີ ຄຳສີ 10 ລ້ານ. 10 ລ້ານຄົນຕິດຕາມບໍ່? 10 ລ້ານຕໍ່ເດືອນ. ໂອ້ 10 ລ້ານ 10 ລ້ານກີບ ຕໍ່ເດືອນ. ເອີ ວ່າຂີ້ໝາບໍ່ເຮັດອັນນີ້. ໂອ້ ພູດໆເນາະ ສວຍເລີຍ. ຄືໝວດເນັດໄອດອລເຊໂປນນີ້ແຮງເຕັກເລີຍນະເວີຍ. ໂອ້ ຈູພວກສິລິພອນ ຈູພວກນີ້ ແມ່ນເດືອນ ອັນຕະລາຍນະ. ບໍ່ໄດ້ຄືຊິລວຍ ມີຄົນມາເບິ່ງເຮົາຫຼາຍນີ້ ໂອ້ ແຮງອັນຕະລາຍນະ. ຄຳສີນີ້ເປັນໝື່ນຊື່ໆ ແຕ່ບາງຄລິບກໍຮອດແສນ. ເຂົາເບິ່ງບໍ່? ຮອດແສນປາຍ ຮອດເດ້ ບາງຄລິບ 10 ໝື່ນ 30 ພັນ 40 ພັນ ເຂົາເບິ່ງມັນ ເບິ່ງຫຼາຍຢູ່ ເຂົາເບິ່ງຊິ. ບ້ານ ທາງແບບນີ້ຕະຫຼອດຕິທາງ. ໄປແລ້ວ ໂອ້ ເປັນໄງ ເມື່ອຍເລີຍ. ເສັ້ນທາງຕົວນີ້ເຄີຍ ເຂົາແຕ່ກີ້ເຂົາເຄີຍຂົນອາວຸດທາງຕົວນີ້ ສົງຄາມເດ້ ເຂົາໃຊ້ທາງຕົວນີ້ລະ. ອັນນີ້ເຂົາມາແປງຊື່ໆ ມັນເປັນ ທີ່ມັນເປັນແບບນີ້ ແຕ່ກີ້ນີ້ມັນເປັນສະໄຕແບບນີ້ໝົດເລີຍ. ນີ້ຄືອີກໝູ່ບ້ານໜຶ່ງທີ່ຊົນນະບົດເນາະ ແບບເຊໂປນ. ບ້ານຫຍັງ? ບ້ານນ້ຳຄ້າງ. ຄ່ອຍໆໄປເຮີ້ຍ ບ້ານນ້ຳຄ້າງ. ຮະ ບ້ານນ້ຳຄ້າງ ເພາະວ່າແຕ່ກີ້ເວລາຝົນຫັ້ນນະ. ເອົາແຫຼະ ແມ່ນບ້ານນີ້ ບ້ານຜູ້ສາວໝໍລຳຄານ. ບໍ່ແມ່ນຕິ ເພາະວ່າແຕ່ກີ້ເວລາຝົນຕົກຫັ້ນນະ ນ້ຳມັນມັກອັ່ງທາງຢູ່ນີ້ ເລີຍເຂົາຕັ້ງຊື່ໃຫ້ເລີຍບ້ານນ້ຳຄ້າງ. ບ້ານນ້ຳຄ້າງ. ເອົ້າ ຜູ້ສາວລຳຄານຢູ່ໃສ? ບ້ານນ້ຳຫຍັງວະ? ນ້ຳມີຊິບໍ່? ເອີ ບ້ານນ້ຳມີ ບ້ານນ້ຳຄ້າງ ເຊໂປນ. ອັນນີ້ມາຮອດບ້ານນ້ຳຄ້າງ ເມືອງເຊໂປນແລ້ວພີ່ນ້ອງ. ຕອນນີ້ກໍເປັນບ້ານຊົນເຜົ່າເລັກໆເນາະ ຢູ່ນີ້ເນາະ. ຕອນນີ້ບ່າວມິງກໍໄດ້ເດີນທາງໄປເລື້ອຍໆເນາະພີ່ນ້ອງ ຕະຫຼອດການເດີນທາງ ແຕ່ບ່າວມິງຈະບັນທຶກຄລິບໄປຕະຫຼອດເລີຍ. ເປັນໃດກໍຝາກກົດໄລກົດແຊໃຫ້ຊ່ອງຄູນ້ອງອ້ອຍເດີພີ່ນ້ອງ ຄູນ້ອງອ້ອຍແຊນແນວ. ໂອ້ໂຫ ຄັກເນາະ. ຄັນແມ່ນທາງ ອັນນີ້ຈະເກັບພາບໄປຕາມທາງເນາະ. ບັນທຶກການເດີນທາງເນາະ. ບ້ານແມ່ຍ້ອຍກໍມີໄຟຟ້າຄືກັນເວີຍ. ແບັດສ່ຳມະນຸດກຸ້ມຢູ່ດອກ ສ້າງນະຄອມ. ອັນນີ້ຂົວຫຍັງ? ຂົວນ້ຳເລິກ. ຄັນລົດເຂົາເຈົ້າໄປ ລົດໃຫຍ່ລົດນະພຸ້ນ ອັນນັ້ນ ຈະເອົາລົດຟອດໄປດຶງເນາະ. ຍາມນ້ຳໂຄດແຮງເລີຍ ຖ້ານ້ຳຕົວນີ້ແຫຼະ. ນີ້ຮອດບ້ານຫຍັງວະ? ບ້ານຫຍັງວະ? ຮະ? ບ້ານຫຍັງວະ? ດຽວຄິດອອກຊື່. ບ້ານຫຍັງ? ຫ້ວຍຊານ? ບໍ່ແມ່ນ. ບ້ານນີ້ຍາມຝົນນີ້ໄປໄດ້ ນ້ຳບໍ່ແຫ້ງ. ເສັ້ນທາງເນາະ. ເອົາລົດກັນ. ດ້ຜູ້ສາວ. ທາງຕົວນີ້ກໍອອກຫວຽດແຫຼະ. ອັນນີ້ບ້ານຫຍັງເອີຍ? ຈັກບ້ານຫຍັງວະ? ຮູ້ເລີຍ. ໂອ້ ບໍ່ມີປ້າຍເນາະ. ບໍ່ແມ່ນ ໂອ້ ບໍ່ສູງ ມັນໄປໄກ ຄິດວ່າດົນແລ້ວບໍ່ໄດ້ເຂົ້າມາບ້ານ ບ້ານໃກ້ໆນະ ກູມັກໄປຍິງນົກດອກ ວ່າມັນ. ໂອ້ຍ ໂອ້ຍ ຍາມຝົນນີ້ ຍາມຝົນໄປບໍ່ໄດ້ເລີຍ ຍາມຝົນລະດັບ 4 ຊົ່ວໂມງ. ບໍ່ໄດ້ຫາເງິນຫາຄຳເລີຍນະ. ເຮັດລົງແຫຼ່ງທ່ອງທ່ຽວກໍຍັງໄດ້ນີ້ ມີນ້ຳຕົກຕາດ. ຄັ້ງທີສອງຂຶ້ນມາສອງເທື່ອ. ຄືວ່າສະຫຼັບຊັບຊ້ອນ ຄືເທື່ອວ່ານີ້ແຫຼະ. ເສັ້ນທາງມາເຖິງນີ້ຕົກນີ້ ໂອ້ຍ ແຖວນີ້ນີ້ ກູບອກວ່າສຸດຍອດເລີຍ. ເຮັດລົງແຫຼ່ງທ່ອງທ່ຽວກໍຍັງໄດ້ນີ້ ມີນ້ຳຕົກຕາດ. ເຈົ້າແຂວງ ຄັ້ງທີສອງຂຶ້ນມາສອງເທື່ອ. ລົງພູແລ້ວບັດນີ້. ແຕ່ກີ້ຕອນເຮົາໄປດຸດພູເດ້ ຕັດສີເບິ່ງຫັ້ນລະ ໄຕ່ນັ້ນລົງມາແລ້ວ. ຄວາມສວຍງາມຂອງເມືອງລາວພີ່ນ້ອງ ເມືອງລາວພີ່ນ້ອງ ເບິ່ງພູຜາປ່າໄມ້ ນີ້ແຫຼະບ່ອນຕິດຕາມນຳຊົມ. ຂົາເຈົ້າຂຶ້ນເອົາຈຽນເປັນຫຍັງ ຄືເບິ່ງຄັນໄດເຫຼັກໂຕນີ້ ບໍ່ແມ່ນເຂົາເຈົ້າເອົາອອກຫຼືບໍ່ ເຂົາເຈົ້າຍ້ອນລົງມາ ເປັນຄັນໄດເຫຼັກອີກ ຮູ້ວ່າໝ່ອງໃດ ເຂົາເຈົ້າຂຶ້ນ ແຖວນີ້ ໂອ້ ຍັງບໍ່ມີໝົດທາງເຮັດ. ຄັກອີ່ຫຼີເນາະ ອ້າວ ເທິງໆກໍມີຄົນຂຶ້ນຢູ່ບໍ່? ແມ່ນບໍ່? ຫຼັງມັນ ນີ້ ໃຜຫາໃໝ່ ແລ້ວແຕ່ໃສ ໃສ ເຈົ້າເອົາອອກ ຖິ້ມລົງ ຊິຖິ້ມທາງໃດເລີຍ ຖິ້ມລົງເລີຍ ເອີ ຖິ້ມລົງມາ ມັນຊິຕົກ